ສະບາຍດີທຸກຄົນ ສະບາຍດີຕອນເຊົ້າເນາະ. ເຊົ້າມື້ນີ້ນີ້ກະຖ່າຍຕອນເຊົ້າໆຄືເກົ່າເນາະທຸກຄົນເນາະ. ມື້ນີ້ນີ້ກະຢູ່ເຮືອນນີ້ແຫຼະທຸກຄົນ. ເບິ່ງສວນຜັກເຮົາ ແມ່ຈັນກຳລັງໃສ່ຝຸ່ນເນາະທຸກຄົນເນາະ. ຕື່ນມາກະໄດ້ບົວລະບັດຮັກສາຝຸ່ນ ຫົດນ້ຳເນາະ ແຕ່ວ່າແມ່ຈັນຫົດລະ. ເອົາແຕ່ເຊົ້າໆເລີຍ ອອໂຕ້ກະຕື່ນລະ. ເບິ່ງອັນນີ້ນີ້ ຜັກອັນນີ້ນີ້ປູກອັນອື່ນບໍ່ໄດ້ກໍທຸກຄົນ ເພາະວ່າມັນ ເວລາມັນໃຫຍ່ມາລະມັນຊິພາມໃຫຍ່ອອກໄປເນາະ. ຜັກອັນນີ້ນີ້ ຜັກອັນອື່ນໄດ້ຢູ່ ດຽວຊິໄປເບິ່ງຕົ້ນມະຂາມຢູ່. ແຕ່ວ່າເຊົ້ານີ້ຄືຊິໄດ້ເຮັດໂຕະເຮັດຕັ່ງກ່ອນ ຊິໄດ້ເຮັດຕັ່ງກ່ອນ ລະກະຈຶ່ງໄປເຮັດວຽກອື່ນ ເຮັດຕັ່ງໃຫ້ມັນແລ້ວ. ດຽວຈັກໜ້ອຍຊິໄປກຸມເທຕັ່ງກ່ອນ. ມື້ວານສອງມື້ລະບໍ່ໄດ້ເຮັດທຸກຄົນ. ມື້ກ່ອນຫັ້ນພັກ ພາກັນໄປຫຼິ້ນ ມື້ຕໍ່ມາກະພັກເມົາຄ້າງ. ມື້ນີ້ຊິໄດ້ເຮັດລະມື້ນີ້. ອັນນີ້ໃສ່ຝຸ່ນ ໃສ່ຝຸ່ນມັນ ມັນຍັງຮ້ອນໆບໍ່ແມ່ຈັນ? ໂອ້ຍ ມັນຮ້ອນຕະຫຼອດເລີຍລູກ ຄັນເຮົາບໍ່ເອົາອອກນະ. ຮ້ອນກະຢ້ານນະ ມັນຕິ່ງກັນຈົນຮ້ອນໝົດ. ເຮົາເອົາອັນມາໃສ່ແລ້ວເຮົາກໍນ້ຳຫວດມັນກໍເຢັນ. ມັນຕິດໄປເດ້ ເຮົາໃສ່ຝຸ່ນໄປແລ້ວມັນກໍດຳງາມຂຶ້ນໂລດລະບັດນີ້ນະ. ມີຝຸ່ນຕົວນີ້ໃສ່ແຮງຄັກເນາະ. ຄັນປູກແລ້ວໃສ່ດິນລ້າໆ ມັນກໍບໍ່ງາມເນາະ. ມັນກໍເລີ່ມງາມ ເລີ່ມຂຽວແລ້ວ ເພາະວ່າແມ່ໃສ່ປຸຍ ໃສ່ເງິນໄຫຼມາເດ້. ໂດຍ ຍ້າຍຕົ້ນມະຂາມມາໄວ້ພຸ້ນວະ. ຕົ້ນນັ້ນນະ ຮະ ມັນບໍ່ມີຜູ້ດູແລຢູ່ຫັ້ນ. ໂອ້ຍ ຍ້າຍ ມັນຮົ່ມແດ່ກ່ອນມັນຫັ້ນນະ ມັນຮົ່ມໂພດ. ຍ້າຍໄປຍ້າຍມາເດ ເຮົາກໍໄປຊັກຂີ້ດິນຝຸ່ນໂຄະໃຫ້ມັນ ແລ້ວກໍໄປຫົດມື້ເຊົ້າໃຫ້ມັນເລີຍ. ມັນຮົ່ມໂພດເນາະ ຢູ່ຫັ້ນ ປິດແລ້ວກໍຫັ້ນນະ ເນາະ. ໄປຍ້າຍມັນບໍ່ໄດ້. ຕົວຫ້ອຍມັນກິນນະ ເຫັນບໍ່? ອັນລູກຊື້ອັນນັ້ນມາໃຫ້ເດ້ ຊັ້ນຄືບໍ່ເອົາມາຫວ່ານໃສ່ມັນ? ອັນນີ້ ຢູ່ຕູ້ເຢັນຕູ້ແຊ່ຕົວນັ້ນຫັ້ນນະ. ເຫັນແຕ່ຫວ່ານໝົດເລີຍ. ກໍຫວ່ານໃສ່ຂີ້ດິນນີ້ລະ ບໍ່ມັນຫາມາກິນ. ວ່າ ຫວ່ານຫວຽດນາມຜັກນີ້ເນາະ. ແມ່ນ. ມື້ແລງກໍ ຫອຍ ຂ້າຫອຍ ຂ້າຫອຍ. ແມ່ນມັນກິນຂອງແມ່ນະພຸ້ນນະ ຜັກວ່າງາມໆ. ມື້ຄືນວານນີ້ແມ່ກັບອູຄຳເກັບຈົນວ່າ ຂະໜາດບໍ່ເຮັດໜານຜັກມັນກໍຕັ້ງມີຢູ່ແລ້ວ ບ່ອນນີ້ລຸກມາຫັ້ນນະ ກາງຄືນຫັ້ນນະ ມັນຕັ້ງມີຢູ່ແຖວນີ້ຢູ່ແລ້ວ ຫອຍຕົວນັ້ນ ພວກນັ້ນ ແຮງມາປູກຜັກໃຫ້ມັນແຮງຫອມແຫຼະ. ໂອ້ ຊ່າງເຈັບແຂ້ວນີ້ເດ້ ເຈັບເຫືອກ ເຫືອກມັນປົ່ງທຸກຄົນ ແຂ້ວຊາວປົ່ງ ເຈັບມີເຊົາເລີຍ. ໂອ້ ມັນເພິ່ນກ້າເບ້ຍຢາງນະ ຕອນນັ້ນເຮັດເນາະ ຄິດວ່າຊິປູກຜັກຊະເນາະ. ໄດ້ແລ້ວ ມາແບ່ງກັນເດີ. ແມ່ຈະຂ້າຈະໄດ້ແນວ ເດ້ ໝາກອັນ ໝາກຖົ່ວພູນີ້ເດ້ ອອກບັກອີ່ດີ. ປູກເທື່ອດຽວໄດ້ກິນຕະຫຼອດເນາະ ປ້າດາວເນາະ. ຖ້າຈະໄດ້ແນວມາໂບກນີ້ໄດ້. ດຽວຖ້າກິນຜັກປາງນຳກັນ ມັນກຳລັງໃຫຍ່. ໂດຍ. ຜັກປາງຢູ່ທາງນີ້ ດຽວມັນກະລຽບຫົວຂຶ້ນໄປ ແລ້ວໄປລະຍາດກິນ. ບໍ່ໃຫ້ລຽບເດ້ລູກ. ອ້າວ ບໍ່ລຽບຫວາ? ມັນຈະໄປທາງໃດຊະ? ມັນຂຶ້ນມາເປັນນັ້ນແລ້ວເຮົາກໍເດັດກິນໂລດ. ຫວາ ໃຫ້ມັນໃຫຍ່ໜ້ອຍໜຶ່ງ ມັນເດັດເລີຍ ມັນບໍ່ໃຫ້ມັນພາມຫົວຫວາ? ມັນບໍ່ໄດ້ໄດ໋ ເຫັນວ່າຜັກປາງ ມັນເປັນເຕົາຄືຜັກກາດຊ້ອມນີ້ໄດ໋ ແຕ່ໜຶ່ງຫັ້ນນະ. ແມ່ນຫວາ? ມັນເປັນເຕົາແລ້ວເຮົາລະໄປເດັດ ເດັດແລ້ວມັນກໍເປັນພຸງປົ່ງຂຶ້ນມາອີກ. ອັນນີ້ແມ່ນຜັກປາງ. ສົມມຸດວ່າປົ່ງຍອດຂຶ້ນໄປລະ ຍາວໆໆໆໄປແລ້ວ ເປັນເຄື ຄືມະເທີພູລາກໍ ອອກດີເນາະ. ໂດຍ ເອົາມາແຕ່ຊິເລີ. ໂອ້ຍ ຊື້ປ້ອມ 50 ພັນ. ອີປ້ອມເອົາມາແຕ່ຊິເລີ. ເຫັນວ່າມາໃນອີປ້ອມລະເອົານຳອີຕອດມັນຢູ່ກະສິກຳເດ້. ເຂົາມາແຕ່ໄທຕິ. ຜັກກູດນີ້ກໍໄດ້ ບາດແລ້ວຊິຫາໄປຊອກຜັກກູດນີ້ມາປູກອີກກ່ອນ. ໄດ້ກິນດີ ໄດ້ກິນຕະຫຼອດເລີຍຜັກກູດນີ້. ຄິດວ່າຊິບໍ່ອອກ ມາຝັງດິນຊື່ໆກໍອອກຊິ. ໄດ້ແລ້ວຫວາ? ແມ່ນຫຍັງ? ເດ້. ບາດແລ້ວເອົາມາປູກອີກກ່ອນ. ປູກເທື່ອດຽວໄດ້ກິນຕະຫຼອດ. ອ້າວ ຫົດນ້ຳແລ້ວກໍເຊີຝຸ່ນ ມັນຖີ່ໂພດໂຕເອງ. ອັນນີ້ມີແຕ່ຫົດເລີຍນະ ປູກຖິ້ມໄປໄວ້ຊື່. ຮະ? ບໍ່. ດຽວໄປເຮັດວຽກໂຕະຕັ່ງກ່ອນທຸກຄົນ ເຊົ້າລະ. ແລ້ວລະໂຕຊິໄປເວົ້າເຮັດໃສ່ຝຸ່ນຕົ້ນໝາກນາວບໍ່ນັ້ນ. ທ່ານຕຸຕາກໍວ່າຊິມາຊ່ວຍຢູ່ ແຕ່ບໍ່ຮູ້ວ່າຊິເອົາເວລາໃດມາຊ່ວຍ. ໂຕຊິເຮັດອັນນັ້ນພ້ອມ ເຮັດອັນ ເຮັດແນວຈັບຈົກຫັ້ນນະ ດ້າມຈົກ. ຜູ້ຄຳນີ້ມາເປີດນ້ຳຖິ້ມແລ້ວກໍໄປ. ເອົາເຖິງໜ້ອຍໜຶ່ງ ຖືວ່າພຽງແຕ່ໄດ້ພາກເຄິ່ງວ່າຊັ້ນຊະ. ພໍດີເຄິ່ງໜຶ່ງເນາະ ເຄິ່ງໜຶ່ງທາງໜ້ານີ້ເນາະ. ເຄິ່ງໜຶ່ງທາງໜ້ານີ້ ເຄິ່ງທາງຫຼັງເທົ່າໃດ? 80. ເທົ່າໃດ ເທົ່າໃດຄູນເທົ່າໃດ? 20 ຄູນ 20 ປະ? 20 ຄູນ 20 80 ລ້ານ. ຖ້າວ່າຜ່ອນ 2 ປີແລ້ວແມ່ນ 101 ເປີເຊັນ. ຕົ້ນລຸກພຸ້ນນີ້ແມ່ນອັນນ່າ 60 ຜ່ອນລະ 80. ຄັນຜ່ອນປີໜຶ່ງເດ? ຜ່ອນປີໜຶ່ງບໍ່ມີດອກເບ້ຍຕິ? ປີໜຶ່ງຫວາ? ແມ່ນ. ປີໜຶ່ງກໍຈະຄ່ອຍລົມກັນເອົາ. ບາງເທື່ອບໍ່ຮອດປີເຈົ້າມາຈ່າຍ ຂະໜາດ 3 ເດືອນ 5 ເດືອນເຈົ້າມາຈ່າຍນີ້ກໍບໍ່ເປັນຫຍັງ. ຄົນທາງໃດມາເອົານີ້? ເມືອງໝື່ນ. ໂອ້ ເຂົາຍ້າຍມາແຕ່ພຸ້ນຫວາ? ບໍ່ ມາຊື້ແລ້ວມາເບີກຊື່ໆ ບໍ່ໄດ້ຍ້າຍມາ. ເຂົາຊື້ໄວ້ຊື່? ຊື້ໄວ້ ຊື້ໄວ້ແລ້ວກໍເບີກແລ້ວກໍຂາຍໄປ ໝົດດິນແລ້ວກໍກັບ. ດຽວໄປຂີ່ລົດເລາະເບິ່ງລຸ່ມ ກໍບໍ່ໄດ້ໄປຈັກເທື່ອ. ອັນນ່າ ເຮັດແບບອັນອະສັງຫານນະ. ຢູ່ຊິເດີເຈົ້າ? ນີ້ຂ້ອຍກໍຢູ່ໂພນມ່ວງນີ້ເດ້. ຢູ່ໂພນມ່ວງນີ້. ແມ່ນ ເຫັນ ໂອ້ ຕາມມາເລາະເບິ່ງ. ເອີ ໄປເບິ່ງ ມາແວະເບິ່ງໜ້ອຍໜຶ່ງ. ເລາະອ້ອມນີ້ແລ້ວກໍເລາະຕາມທາງລົງໄປ. ຍັງບໍ່ໄດ້ແປນດອກຢູ່ລຸ່ມ ຍັງເປັນປ່າທຳມະດາແບບນີ້ແຫຼະ. ຈັກເຈົ້າລະຊື່ນີ້? ເຈົ້າດຽວ. ເຈົ້າດຽວຊື້. ອັນເອົາທີ່ແບ່ງຂາຍນີ້ເດ້? ຫຼາຍເຈົ້າຢູ່ຕິ? ອັນຜູ້ທີ່ມາຊື້ນີ້ຫວາ? ແມ່ນ. ໂອ້ ຜູ້ທີ່ມາຊື້ນີ້ຊື້ຫຼາຍແລ້ວ ຊື້ປະມານສີ່ຫ້າເຈົ້າແລ້ວ. ອັນໜ້າທາງນີ້ເຂົາຊື້ແຕ່ຕອນບໍ່ໄດ້ເບີກພຸ້ນນະ. ໂອ້ ດຽວໄປເລາະເບິ່ງກ່ອນ. ໄປເລາະ ໄປເລາະ ໄປເລາະ. ເຂົາເຈົ້າບໍ່ມາປຸກສ້າງຫວາ? ຍັງ. ເຂົາເຈົ້າບໍ່ມີແຜນປຸກສ້າງຢູ່ພີ້ຫວາ? ອັນພວກເຂົາເຈົ້າຊື້ນີ້ຫວາ? ແມ່ນ. ເຂົາເຈົ້າຊິມາໄວນີ້ແຫຼະບໍ່? ພວກເຂົາເຈົ້າຊິມາຊື້ອັນນີ້ນະ ພວກເຂົາມາຊື້ນຳເຮົາວ່າຊັ້ນຊະ. ໂດຍ. ເຂົາຢາກມາປຸກ. ອັນນີ້ພໍ່ເປັນຄົນອັນນັ້ນ ຖ້າຖາມລູກຄ້າ ຖ້າບອກລູກຄ້າຕິ? ເອີ ແມ່ນລະ. ນອນເຝົ້ານີ້ເລີຍແມ່ນບໍ່? ນອນເຝົ້ານີ້ເລີຍ. ໄປເລາະເບິ່ງກັນເດີ. ເອີ ດຽວເຮົາມາຫາໂລດ. ໂດຍ ໂດຍ. ລືມຂາຕັ້ງກ້ອງນີ້ ມາເອົາກໍເລີຍວ່າແລະ ແວະເບິ່ງຊະ. ຮູ້ສຶກວ່າອັນນ່າ ເຈົ້າຂາຍດິນຢູ່ນີ້ເນາະ ໃກ້ໆເຮືອນນີ້ແຫຼະທຸກຄົນ. ແມ່ນໃຜຢາກໄດ້ດິນວິວງາມໆແນວນີ້ນີ້ທຸກຄົນ. ໂອ້ ເຮັດເປັນລານກາງເຕັນຄັກເດ້ ຂຶ້ນໄປຂຶ້ນມາກໍໄດ້ເນາະ. ເບິ່ງແມ່ວິວນະທຸກຄົນ ວິວງາມແທ້ງາມວ່າ ງາມສູສີກັບບ້ານອູເລີຍ. ທີ່ຈິງອັນນະ ແຖວໆໂຊນທາງຫຼັງຫັ້ນນະ ຄັກຢູ່ເດ້ ເຫັນວິວງາມໆ. ໂອ້ໂຫ ງາມອີ່ຫຼີວ່າ. ແຕ່ວ່າອາກາດເຢັນ. ທາງລຸ່ມນີ້ກໍມີຄືກັນ. ຕອນນັ້ນເຂົາເຈົ້າປະກາດຂາຍດິນນີ້ແຫຼະທຸກຄົນ ປະມານຕື້ປາຍນີ້ແຫຼະ. ເບິ່ງກວ້າງ ກວ້າງແທ້ກວ້າງວ່າ. ນີ້ແມ່ນໝົດຕິ ເຂົາເຈົ້າກຳລັງບຸກເບີກ ເຂົາເຈົ້າກຳລັງຖົມ ກຳລັງແປງ. ໂອ້ ເຂົາເຈົ້າກ່ຽວເຂົ້າຍັງບໍ່ໄດ້ມາເອົາເດ້ນີ້ ຍັງຕາກເຂົ້າຢູ່. ເຂົາເຈົ້າປູກເຂົ້າວ່າຊັ້ນຊະປີນີ້. ແມ່ນໝົດເລີຍ ແຕ່ວ່າກະແມ່ນໝົດອີ່ຫຼີກໍ ແມ່ນໃຜຢາກໄດ້ບໍ່ທຸກຄົນ? ໃຫ້ໂຕຍມາຈອງໃຫ້ຖ້າໄດ້ເດີ ວິວງາມໆເລີຍ. ແຕ່ໂຕຍມັກວິວທາງເທິງຫັ້ນ. ຕື່ມອີກແຕ່ 20 ລ້ານ. ນີ້ ທາງນີ້ກະ ທາງໜ້າກະພູເຂົາ ທາງຫຼັງກະພູເຂົານະທຸກຄົນ. ອັນນີ້ໄດ້ມາແລ້ວກະເລີຍວ່າ ເອີ ຖ່າຍໃຫ້ຊະ ມາເອົາຂານີ້ລືມຢູ່ຄອກງົວ. ຢູ່ທາງເຂົ້ານີ້ແຫຼະ. ຖ້າເບິ່ງເດີ ຊິຖ່າຍໃຫ້ເບິ່ງເດີ ຈາກນີ້ໄປຫາເຮືອນໂຕຍນະ ໃກ້ໆ. ໂຕຍກໍຢາກຂາຍເຄື່ອງກໍ່ສ້າງ ຍ້ອນຄັນເຂົາເຈົ້າມາປຸກສ້າງຢູ່ນີ້ນະ ຄັນເຂົາເຈົ້າມາປຸກສ້າງຢູ່ນີ້ ກໍພໍຊິໄດ້ຂາຍເຄື່ອງກໍ່ສ້າງໃຫ້ເຂົາວ່າຊັ້ນຊະ. ແຕ່ບໍ່ຮູ້ຊິມີເວລາບໍ່ ເພາະວ່າແນວຄິດແນວຊິເຮັດນະຫຼາຍໂພດ ດຽວນີ້ນີ້ ຫຼາຍອີ່ຫຼີກໍ ຈັກຊິເຮັດອັນໜຶ່ງ ຈັກຊິເຮັດອັນໜຶ່ງ ບັກຫຼາຍແນວ. ຄັນໃຫ້ມັກ ໂຕຍມັກແຖວນີ້ ມັກແຖວນີ້ ມັນຢູ່ສູງໜ້ອຍໜຶ່ງ ເວລາເບິ່ງວິວ ເບິ່ງແຕ່ລະມື້ ຈິບໆກິນກາເຟທຸກຄົນ. ໂຕຍວ່າເໝາະສຳລັບການທີ່ມາຢູ່ແບບໄວກະສຽນເດ້ ສຳລັບໂຕຍ. ເໝາະອີ່ຫຼີ ລາຄາກໍບໍ່ໄດ້ແພງແຮງອີກ ປະມານ ຕີໄວ້ກໍໜ້າຈະປະມານ ຄັນວ່າ 100 ເນາະ ຄັນວ່າຜ່ອນນີ້ກໍປະມານ 4,000 ໂດລາ 3,000 4,000 ໂດລາ 20 ຄູນ 20 ແຕ່ວ່າມັນກໍໂອເຄຢູ່ກໍ ແຕ່ວ່າໂຊນທາງໜ້າອາດເຂົາເຈົ້າຊື້ເບິດລະ. ຄັນເຂົາເຈົ້າມາເຮັດໝູ່ບ້ານຢູ່ນີ້ ໂອ້ຍ ຄັກເລີຍທຸກຄົນ ຢາກໃຫ້ຄົນມາຢູ່ຫຼາຍໆ ພໍຊິໄດ້ຂາຍເຄື່ອງດີ. ແຈ່ມເລີຍ. ສ່ວນທາງໜ້າເຂົາເຈົ້າເອົາເບິດລະ ໜ້າທາງ. ໃນຄອກງົວກໍຢູ່ທາງໜ້ານີ້ແຫຼະ ໂຕຍມາເອົານະ. ເພິ່ນກໍນອນເຝົ້າແດ່ ເຝົ້າລົດແດ່ ເຝົ້າເຄື່ອງແດ່ ເຝົ້າດິນແດ່ ຢູ່ນີ້ ນອນເຝົ້ານີ້ເລີຍນະ. ເພິ່ນປູກເຄື່ອງບັກຫຼາຍ ເຈາະນ້ຳບາດານກໍໄດ້ທຸກຄົນ. ເບິ່ງເດີ ໃຫ້ເບິ່ງ ພວກທ້ອງຟ້າງາມໆ. ໃຫ້ເບິ່ງທາງໄປເຮືອນໃກ້ໆກັນ. ຮອດລະທຸກຄົນ ເຮືອນໂຕຍ ນີ້ແຫຼະ ນີ້ແຫຼະ ໃກ້ໆກັນ. ໃຜມາຊື້ດິນຢູ່ນີ້ໂອເຄເລີຍເດ້ ໃຜຢາກໄດ້ໄວກະສຽນແບບຢູ່ກັບທຳມະຊາດເນາະ. ເວົ້າເລື່ອງຄລີນິກມີຫຍັງກໍຢູ່ໃກ້ໆນີ້ໜຶ່ງ ຄລີນິກທີ່ຄົນໄປປົວດຸ. ຮອດແລ້ວ ນີ້ແຫຼະ ໃກ້ໆກັນ. ມີແຕ່ເອົາໄປ ບໍ່ໄດ້ເອົາມາ. ເຈົ້າຕົວບໍ່ເອົາຂຶ້ນນະ ຂ້ອຍເກັບຂີ້ງົວນະ. ມາອາຊີບເກົ່າ 7 ໂມງ 17 ນາທີທຸກຄົນ ຕອນນີ້ກະຊິໄດ້ເລີ່ມເຮັດເລີຍ ບໍ່ຮູ້ວ່າຊິແລ້ວຕອນຈັກໂມງ. ເດີ 7 ໂມງ 17 ນາທີ ຕອນນີ້ເລີ່ມປະສົມປູນເທ ທາແບບພັດດົນ ໃຊ້ເວລາເປື້ອນພ້ອມ. ດຽວກັບໄປເອົານັ້ນກ່ອນ ລືມວ່າລໍ້ເອົາໄປມ້ຽນພຸ້ນ. ດຽວຖົງມືໃໝ່ກ່ອນແຫຼະ ພຸ້ນລະນີ້. 7 ໂມງ 22 ທຸກຄົນ ເລີ່ມເນາະ ມາເບິ່ງວ່າຊິແລ້ວຕອນໃດ. ບໍ່ມັກສ່ວນນີ້ ປະສົມປະມານ ເປົາປາຍໜ້ອຍໜຶ່ງ ຝຸ່ນທີ່ເປົາປາຍໜ້ອຍໜຶ່ງ. ໝົດໄວຂະໜາດ ໃສ່ກໍໄດ້ສອງລໍ້. ຕັກຊາຍກ່ອນ ຮຽບຮ້ອຍ ຕັກຊາຍໄວ້ເອົາ. ເອົາຂວ້ານຂຶ້ນ. ຕົ້ນຕານມີນາຄືຊິໄປກຣີດຢາງຢູ່ຕອນນີ້. ເມື່ອຍ ປີນກັບບາດນີ້. ຫຼົ່ນ. ມານ້ຳກ່ອນ ແລ້ວກໍຊິໄດ້ທານ້ຳມັນເນາະ ຊິໄດ້ທາມັນແບບນີ້ ແລ້ວກໍຈຶ່ງໄດ້ເທ ມານ້ຳມັນໄວ້ເນາະ ເພື່ອແບບວ່າ ບັດເຮົາທານ້ຳມັນແລ້ວ ເຮົາກໍໄດ້ເທເລີຍ ສະດວກທຸກຄົນ ເຮົາມານ້ຳໄດ້ ປະສົມບໍ່ຍາກເລີຍ. ໃຫ້ອູຄຳເຮັດຕົ້ມໄກ່ໄວ້ຖ້າ. ປູນຫີນປະໄວ້ ຕອນນີ້ນີ້ກະທານ້ຳມັນແລ້ວແຖວໜຶ່ງລະ ໄປກິນເຂົ້າກ່ອນທຸກຄົນ ຈຶ່ງມາເຮັດຕໍ່ເນາະ. ກອງທັບຕ້ອງເດີນດ້ວຍທ້ອງ ລົດຈັກມານຳ ຂີ້ຄ້ານຍ່າງຂຶ້ນຍ່າງລົງ. ເຂົ້າອີ່ມລະ ແຕ່ລະເທື່ອເຮັດກະສ່ວນຊິແລ້ວນີ້ປະມານ 9 ໂມງພຸ້ນແຫຼະ ດຽວນີ້ກະ 9 ໂມງລະ ເລັ່ງເຮັດຕໍ່. ມື້ນີ້ໜ້າຈະຊ້າຢູ່ ເບິ່ງນີ້. ທານ້ຳມັນນີ້ກະ ໂອ້ຍ ມັນຊິແລ້ວ. ານ້ຳມັນກ່ອນທຸກຄົນ. ດຽວຈະປູນໃສ່ຫົວຮຽບຮ້ອຍລະ ທາແບບກະທາລະ ປູນກະປະສົມລະ ໄມ້ແບບໃສ່ບັດນີ້. ຊີວິດປະຈຳວັນທຸກຄົນເອີຍ. ເຮັດອັນນີ້ແລ້ວ ເຮົາກະໄປເຮັດແນວອື່ນບາດ. ທີ່ຈິງຄັນຈະຕັ້ງໃຈເຮັດແຕ່ມັນນີ້ກະດົນຢູ່ດອກ. ມາຫຍັງໂອ້? ເອົາຄຳສາມຂີ້ມູກຟາດຟາດທຸກຄົນ. ເຮັດເດີ. ໄປວ່າຊື້ເບຍ ໄປວ່າຊື້ເບຍ. ເຮັດແລ້ວຫວາ? ຫື? ໃກ້ແລ້ວ. ໄປແລ້ວ. ຫື? ເອົາລົດໄປຊື້ເບຍນຳເລີຍໄໝ? ໃຫຍ່ນະ. ເອີ ລົດຮຸ່ນໃດລົດນະ? ໄດ້ຕິ. ນີ້ຊິບໍ່ໄດ້. ດຽວກະແລ້ວລະທຸກຄົນ. ເຮັດແນວຝາກທຸກຄົນເປັນກຳລັງໃຈໃຫ້ເດີ ບໍ່ທັນແລ້ວຈັກເທື່ອດອກ. ວຽກນີ້ປູນກະບໍ່ໄດ້ຫຼາຍອີກ. ໄວ້ເຈີກັນຄລິບໜ້າທຸກຄົນ.